ປກສ ແຂວງບໍ່ແກ້ວ ຍຶດຢາບ້າໄດ້ 151 ລ້ານກວ່າເມັດ ແລະ ຢາໄອສ໌ 3 ໂຕນ. ວັນທີ 17 ກຸມພາ 2026 ພົນຈັດຕະວາ ຈັນພອນເພັດ ຄຳສີ ຫົວໜ້າກອງບັນຊາການ ປກສ ແຂວງບໍ່ແກ້ວ ໄດ້ລາຍງານການສະກັດກັ້ນ ແລະ ການແກ້ໄຂບັນຫາຢາເສບຕິດ ຕໍ່ກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳປີ 2025 ແລະ ວາງທິດທາງແຜນການວຽກງານຈຸດສຸມປີ 2026 ວ່າ ປີ 2025 ກອງບັນຊາການ ປກສ ແຂວງບໍ່ແກ້ວ ສາມາດມ້າງຄະດີໄດ້ທັງໝົດ 293 ເລື່ອງ, ກັກຜູ້ຖືກຫາໄດ້ 380 ຄົນ, ຍິງ 36 ຄົນ, ຕ່າງປະເທດ ຫົກຄົນ, ຍິງຫ້າຄົນ, ຍຶດຂອງກາງຢາບ້າໄດ້ 151,981,940 ເມັດ, ນ້ຳໜັກ 15,325 ກິໂລກຣາມ, ຢາໄອສ໌ 3,071 ກິໂລກຣາມ, ເຄຕາມິນ 4,765 ກິໂລກຣາມ, ເຮໂຣອິນ 19 ຫຼອດນ້ອຍ, ຄໍລາເຈນ 1,747 ຊອງ, ແປ້ງຝຸ່ນສີຂາວ 11,512 ກິໂລກຣາມ, ຢາສູບໄຟຟ້າ 2,146 ອັນ, ໃບກະທ່ອມ 30 ກິໂລກຣາມ, ທຳລາຍສວນຝິ່ນ 36.45 ເຮັກຕາ, ຂອງກາງເງິນກີບ 18,528,000 ກີບ, ເງິນບາດ 1,895,620 ບາດ, ເງິນຢວນ 63,301 ຢວນ, ປືນສັ້ນສາມກະບອກ, ລູກປືນ 221 ລູກ, ລົດໃຫຍ່ 31 ຄັນ, ລົດຈັກ 18 ຄັນ ແລະ ເຄື່ອງຂອງກາງອື່ນໆອີກຈຳນວນໜຶ່ງ.